ຄັບ ສະບາຍດີທຸກຄົນ, ມື້ນີ້ໄດ້ລົງປ້ອນບາດເດືອນ 10 ເນາະ. ນີ້ຕອນເຊົ້າກຳລັງລົງ, ຄົນເຂົາລົງຫຼາຍແລ້ວ, ແຕ່ຂ້ອຍກຳລັງລົງ, ສົ່ງລົງຫຼາກຫຼາຍມາເນາະ. ໃຫ້ໄປເບິ່ງນຳກັນເດີ. ໃສ່ບາດທຳບຸນຢູ່ທີ່ບ້ານນາຍ້ອນ, ລົງໄປເບິ່ງເດີ. ລົງນັ້ນແຫຼະ ເນາະ, ເຄື່ອງໃສ່ບາດ ຜູ້ລົງຜູ້ບໍ່ລົງ. ອ້າວ ອັນນີ້ກໍມາຮອດວັດແລ້ວເນາະ, ຮອດທາງລົງວັດແລ້ວ, ຄົນຄືຊິຫຼາຍເນາະ, ເບິ່ງນຳກັນເນາະ. ໂຕຫຼາຍອີ່ຫຼີຄົນມື້ນີ້, ໂພດແລ້ວ. ເອົາລະ ໜຶ່ງ ສອງ ສາມ ສີ່ ເປັນຄົນເນາະ. ເອົາລະ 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 ລົງສວາຍ. ເອົາລະ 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 ໜຶ່ງ ສອງ ສາມ ສີ່ ເອົາລະ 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 ໜຶ່ງ ສອງ ສາມ ສີ່ ເອົາລະ ເອົາລະ ເອົາລະ. ຄົນຫຼາຍນະ ລົງມາໃສ່ບາດມື້ເດືອນ 10 ນີ້ເນາະ, ຫຼາຍກວ່າ ບາງຄົນລົງ ບາງຄົນກໍລົງ ບາງຄົນກໍບໍ່ລົງ, ຫຼາຍກວ່າເດືອນ 9 ເນາະ. ອ້ອມສາລາເຂົາແຈກເລີຍ, ໂພດວ່າຫຼາຍມື້ນີ້. ບັດນີ້ເພິ່ນຈະໄດ້ເລີ່ມເຂົ້າພິທີໄຫວ້ພະຮັບສິນເນາະ, ກໍຈະເລີ່ມຖວາຍເຂົ້າຊິໃສ່ບາດເນາະຕອນນີ້. ຄົນນັ່ງລຽນຢູ່ເປັນແຖວເນາະ, ຈົນອ້ອມທັງສາລາ ອ້ອມທັງກຸຕິເນາະ. ຄົນຫຼາຍຄົນເນາະ, ມີທັງຜູ້ແຊຜູ້ສາວ ຜູ້ບ່າວຜູ້ແປ້ວຫຼາຍຄົນ ທີ່ເຂົາມາປ້ອນບາດມື້ເດືອນ 10 ມື້ນີ້ເນາະ. ອ້ອມສາລາເລີຍ, ເບິ່ງຫຼາຍຄົນຂະໜາດ ອ້ອມຕິດເລີຍ. ຕອນນີ້ເພິ່ນກຳລັງປ້ອນບາດໃກ້ເຂົ້າມາແລ້ວເນາະ, ເຮົາກໍຊິເລີ່ມໄດ້ປ້ອນ ແລ້ວຊິໄປຖ່າຍຜູ້ແຊຜູ້ສາວໃຫ້ໄດ້ເບິ່ງນຳກັນເດີ. ມາຮອດແລ້ວເນາະ, ກຳລັງໃສ່ບາດຢູ່, ຫາກະມາໄດ້ເຄິ່ງທາງ. ໄດ້ສ້າງຕົ້ນປະລະພຶກໜຶ່ງຕົ້ນ ມີປັດໄຈ 50,000 ກີບ ເພື່ອອຸທິດກຸສົນໄປຫາດວງວິນຍານ. ເຊິ່ງເພິ່ນປ້ອນມານີ້ແຫຼະ ແບບວ່າຜູ້ໃດປ້ອນແລ້ວກ່ອນລະ ກະໃສ່ເຂົ້າບູຊາກ່ອນນະ ແລ້ວກະຖ້າຂໍຢາດນ້ຳ ຖ້າຂໍຢາດ ຖ້າເພິ່ນໃຫ້ປ້ອນຢາດນ້ຳກ່ອນ ຜູ້ໃດໃສ່ແລ້ວກະໃສ່ເຂົ້າບູຊາກ່ອນ ຕາມເຄີຍນະ. ຕໍ່ມາຮອດແຖວຜູ້ຍິງແລ້ວເນາະ ບັດນີ້ເນາະ ນັບຄົນນີ້ ແຖວແມ່ອອກ ໄດ້ຈັກຄົນ? ອ້າວ ຜູ້ຊາຍມັນຍັງມີປົນຢູ່ບໍ່ນີ້ນະ? ຍິ້ມແດ່ກວ່າເຮີ້ຍ ຍິ້ມແດ່ກວ່າອາຈານເອີຍ ຍິ້ມໃຫ້ແດ່ກວ່າ. ຫຼາຍຄົນເນາະ ແລ້ວກໍໄດ້ແຕ່ເຄິ່ງ ຍັງບໍ່ທັນສຸດຊ້ຳ. ເບິ່ງຫຼາຍຄົນຢູ່ທ່າປ້ອນນະ. ບັດນີ້ກໍເຮົາໃສ່ບາດແລ້ວເນາະ ມານັ່ງຖ້າ ໃສ່ເຂົ້າບູຊາ ກັບປ້ອນບາດສະຫວັດ ແລ້ວກໍມານັ່ງຖ້າ ຖ້າເພິ່ນຢາດນ້ຳຢາດໃນຖວາຍພອນໃຫ້ເຮົາເປັນຍາດໂຍມ ມານັ່ງພັກຜ່ອນຫຼາຍຄົນ ບໍ່ແມ່ນແຕ່ຜູ້ດຽວເນາະ. ກໍມີອີກຫຼາຍໆຄົນເນາະ ທີ່ນັ່ງຖ້າ. ຄົນທີ່ເຂົ້າໃສ່ແລ້ວ ເຂົາກໍໄປໃສ່ເຂົ້າບູຊາເນາະ ແມ່ຍິງເຂົາ. ເບິ່ງແມະ ມີແຕ່ຜູ້ນັ່ງຖ້າ ມັນຫຼາຍຄົນແລ້ວເດ້ເນາະ. ປິ່ນມາທາງກ້ອງຂ້າງຫຼັງເນາະ ມາເບິ່ງຂ້າງໜ້າ. ຝຣັ່ງຫຼົງປະເທດເດີ ຝຣັ່ງຫຼົງປະເທດ. ຄົນລາວເຫຼືອວະ? ຄົນລາວຄືກັນເນາະ. ເອີ ຄົນລາວຄືດຽວ. ເບິ່ງໜ້າມັນ ໂອ້ ຄົນລາວມັນເວົ້າລາວເກັ່ງຄັກຂະໜາດ. ຄົນເກັ່ງ. ຈັກຫຼົງມາແຕ່ປະເທດເລີຍເນາະ. ບໍ່ ນີ້ເນາະ ຄົນຫຼາຍ ເພິ່ນຫາກັບປ້ອນມາຮອດນີ້ ຫຼາຍຄົນ. ຄົນມັນຫຼາຍເນາະ ກໍເລີຍວ່າໄດ້ລົງ. ໄດ້ຢູ່ດ້ານຫຼັງເນາະ ດ້ານໜ້າຢ່າອອກໄປຢູ່ ຢ້ານຕັນທາງເພິ່ນ. ເບິ່ງແມ່ ເບິ່ງແມ່ ສາດຜືນນີ້ມີຜູ້ງາມທັງເມັດ ຫຼີອອກມາດີກວ່າ. ນີ້ກໍມາໃສ່ເຂົ້າບູຊາເນາະ ຜູ້ໃດໃສ່ແລ້ວກໍຍ້າຍໄປໃສ່ແຕ່ລະຄົນເນາະ ຫຼາຍຄົນ. ງາມບໍ່? ງາມຢູ່. ປ້າ ຊັດອັນນີ້ 12 12 Pro. ອໍ ງາມເນາະ ມີແຕ່ງໄດ້ງາມນະ. ອັນນີ້ເຂົາໃສ່ເຂົ້າບູຊາແລ້ວເນາະ ແຕ່ວ່າປ້ອນບາດນີ້ຍັງບໍ່ທັນແລ້ວ ເພາະວ່າມັນຫຼາຍຄົນມື້ນີ້. ຕັ້ງໂຮມຕັ້ງຫໍໄປໃສ່ບາດສະຫວັນເນາະ ຫຼາຍຄົນຂະໜາດ. ບັດນີ້ກໍມາ ກຍ້າຍ ພໍໃຜພໍມັນ. ຫຼາຍຄົນເນາະ ນາງສັງຄະທານ. ຕອນນີ້ຕໍ່ໄປກະຖ້າຢາດນ້ຳເນາະ ເພາະວ່າໃສ່ບາດແລ້ວແລ້ວ ຖ້າແຕ່ຢາດນ້ຳ. ອັນນີ້ກະກຽມແຕ່ລະຄົນເນາະ ພາກັນຢາດນ້ຳຢາດໃນ ແຖວຕົ້ນໄມ້ບໍ ຫຼືແຖວບ່ອນນັ່ງ ຫຼາຍຄົນເນາະ. ໂອ້ ບາດນີ້ເປັນທີ່ສຳເລັດຮຽບຮ້ອຍແລ້ວເນາະ ປ້ອນບາດເດືອນ 10 ຄົນຢາຍກຳລັງພາກັນແຫ່ຂຶ້ນເນາະ. ຕອນນີ້ພາກັນຂຶ້ນເນາະ ເພື່ອສຳເລັດພິທີການປ້ອນບາດ ແລ້ວກໍພາກັນຂຶ້ນເນາະ. ຫຼາຍຄົນເນາະ. ບາດນີ້ຖືວ່າເປັນທີ່ສຳເລັດຮຽບຮ້ອຍແລ້ວເນາະ. ຝາກຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ, ຄລິບໜ້າມາຕໍ່ກັນໃໝ່.